ທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ສະບາຍດີພີ່ນ້ອງຊາວລາວ ທຸກຊົນຊັ້ນຊົນເຜົ່າ, ພົບກັນໃນແລງວັນພະຫັດ ວັນທີ 15 ພຶດສະພາ 2025 ໃນເວລາ 5 ໂມງ ທີ່ສະຫະລັດອາເມລິກາເນາະ ໃນປະເດັນການເມືອງລາວ. ມື້ນີ້ຂ້າພະເຈົ້າຈະມາເວົ້າກ່ຽວກັບເຫດການຕ່າງໆ ທີ່ມັນເກີດຂຶ້ນໃນປະເທດລາວ ໃນໄລຍະຜ່ານໆມາໃນສອງສາມອາທິດເດືອນໜຶ່ງມານີ້ພີ່ນ້ອງ ວ່າເຫດການທີ່ມັນເກີດຂຶ້ນ ມັນເກີດໄດ້ຂຶ້ນໄດ້ຈັ່ງໃດ? ໃຜເປັນຜູ້ຕົ້ນຕໍ? ໃຜເປັນຜູ້ກໍ່? ໃຜເປັນຜູ້ເຮັດ? ໃຜເປັນຜູ້ທຳ? ເຫດການການສູ້ຮົບກັນທາງດ້ານການທະຫານຈຶ່ງເກີດຂຶ້ນໄດ້ໃນປະເທດລາວ. ເພາະວ່າການສູ້ຮົບກັນໃຫຍ່ໂຕຂະໜາດນີ້ ບັ້ນສຸດທ້າຍ ບັ້ນສຸດທ້າຍໃນການສູ້ຮົບກັນທາງດ້ານການທະຫານ ໃນປີ 1991 ຢຸດຕິສົງຄາມລະຫວ່າງພວກຄອມມູນິດກັບຝ່າຍເສລີ. ໃຊ້ເວລາມານານພໍສົມຄວນທີ່ຈະເຫັນເຫດການໂຕນີ້ເກີດຂຶ້ນອີກຄັ້ງໜຶ່ງຢູ່ໃນແຂວງບໍ່ແກ້ວ. ແຕ່ມື້ນີ້ຂ້າພະເຈົ້າຈະມາອະທິບາຍວ່າເຫດການທີ່ເກີດຂຶ້ນໃນແຂວງບໍ່ແກ້ວ ບໍ່ໄດ້ກ່ຽວກັບການເມືອງຂອງລາວນອກ, ບໍ່ໄດ້ກ່ຽວກັບລາວເສລີ. ເຫດການທີ່ມັນເກີດຂຶ້ນຢູ່ໃນປະເທດລາວ ໃນແຂວງບໍ່ແກ້ວນັ້ນ ໃນພູຜາມົນນັ້ນ ມັນເປັນເຫດການທີ່ເກີດຂຶ້ນດ້ວຍຄວາມຂັດແຍ່ງລະຫວ່າງລັດຖະບານ ສປປ ລາວ ກັບພວກຄ້າຢາເສບຕິດ. ຄົນທີ່ຄ້າຢາເສບຕິດເປັນໃຜ? ຜູ້ນຳອັນໃຫຍ່ໂຕກໍຄືເຈົ້າເຫວີຍ. ເຈົ້າເຫວີຍທີ່ເຂົ້າມາສຳປະທານແຂວງບໍ່ແກ້ວ 99 ປີ. ເຈົ້າເຫວີຍເປັນໃຜ? ເຈົ້າເຫວີຍກໍເປັນຜູ້ຄ້າຢາເສບຕິດ, ຄົນຄ້າຢາເສບຕິດຢູ່ທາງພາກເໜືອຂອງພະມ້າໃນເມື່ອກ່ອນ. ເມື່ອມີເງິນມີຄຳມາກມາຍຫຼາຍຂຶ້ນ ກໍເລີຍຍົກຍ້າຍເຂົ້າມາຢູ່ໃນປະເທດລາວ, ມາສຳປະທານເອົາແຜ່ນດິນລາວເປັນເຂດສຳປະທານພິເສດ ເພື່ອຄ້າຢາເສບຕິດ, ຄ້າມະນຸດ, ຄ້າທຸກຢ່າງທີ່ຜິດກົດໝາຍ. ແຕ່ກ່ອນເຈົ້າເຫວີຍຈະຢືນຕົວໄດ້ ແລະ ຮັ່ງມີດີໄດ້ເຖິງທຸກວັນນີ້, ເຈົ້າເຫວີຍກໍມີແບັກອັບ, ແບັກອັບກໍຄືພວກຫວ້າແດງ. ຫວ້າແດງໃຫ້ການຮ່ວມມື, ໃຫ້ການຊ່ວຍເຫຼືອໃນການຂົນສົ່ງຢາບ້າ, ຂົນສົ່ງຢາເສບຕິດ, ຂົນສົ່ງອັນນ່າ ເຄື່ອງໃນຂອງມະນຸດຕ່າງໆ ໃນເມື່ອກ່ອນ. ເຈົ້າເຫວີຍຈຶ່ງມີອຳນາດ, ຈຶ່ງມີເງິນລ່ຳລວຍເປັນມະຫາສານ, ສາມາດສຳປະທານພິເສດຢູ່ໃນແຂວງບໍ່ແກ້ວທັງແຂວງໄດ້ ໂດຍເອົາເງິນຊື້ລັດຖະບານ ສປປ ລາວ, ຊື້ພັກແລະລັດ, ເອົາແຂວງບໍ່ແກ້ວເປັນຂອງເຈົ້າເຫວີຍ. ລັດຖະບານ ສປປ ລາວ ບໍ່ມີອຳນາດແມ້ແຕ່ເປີເຊັນໜຶ່ງຢູ່ໃນແຂວງບໍ່ແກ້ວ, ຂຶ້ນກັບເຈົ້າເຫວີຍຄົນດຽວ. ລັດຖະບານ ສປປ ລາວ ຂາຍຊາດ ຂາຍແຜ່ນດິນໃຫ້ຄົນເຖື່ອນ, ຄົນປ່າເຖື່ອນ, ຄົນຄ້າຢາເສບຕິດ. ອັນນີ້ມັນມີເລື່ອງໄປເລື່ອງມາ. ເປັນຫຍັງພວກນີ້ຈຶ່ງສາມາດຂາຍແຜ່ນດິນໃຫ້ຊາດອື່ນໄດ້ ໂດຍບໍ່ຕ້ອງຜ່ານຈາກປະຊາຊົນ, ໂດຍບໍ່ຕ້ອງຂໍຈາກປະຊາຊົນ, ໂດຍບໍ່ຕ້ອງລົງຄະແນນຈາກປະຊາຊົນ? ເພາະພວກນີ້ບໍ່ແມ່ນຄົນລາວ. ລັດຖະບານ ສປປ ລາວ ບໍ່ແມ່ນຄົນລາວ, ເປັນຄົນເຖື່ອນ, ເຖື່ອນແຕ່ສະໄໝກ່ອນເປັນຜູ້ກໍ່ການຮ້າຍ, ເຂົາວ່າຜູ້ກໍ່ການຮ້າຍກໍຄືຄົນເຖື່ອນນັ້ນລະ, ເປັນຜູ້ກໍ່ການຮ້າຍໃນເມື່ອກ່ອນ ມາອັນນ່າ ລີ້ຊ່ອນ, ມາລີ້ຊ່ອນຢູ່ນຳພວກແນວລາວຂາຍຊາດ ກັບພວກສຸພານຸວົງ, ມາຮັບໃຊ້ສຸພານຸວົງ, ເພື່ອໄຕ່ເຕົ້າຂຶ້ນມາເປັນຜູ້ນຳ, ເພື່ອໄຕ່ເຕົ້າຂຶ້ນມາເປັນລັດຖະບານ ແລະ ເພື່ອກຳອຳນາດ. ພີ່ນ້ອງຕ້ອງໃຫ້ເຂົ້າໃຈວ່າ ການໄຕ່ເຕົ້າທາງດ້ານການເມືອງນີ້ ບໍ່ແມ່ນວ່າມັນຈະໃຊ້ເວລາ 4 ປີ 5 ປີ, ຕ້ອງໃຊ້ເວລາເປັນ 30 ປີ ຕ່ຳສຸດ, ຕ່ຳສຸດ 30 ປີ ໃນການໄຕ່ເຕົ້າຂຶ້ນມາເປັນຜູ້ມີອຳນາດ. ຕ້ອງລໍໃຫ້ຜູ້ທີ່ມີອຳນາດຕາຍໄປສາກ່ອນ. ຄົນລຸ້ນໃໝ່ຈຶ່ງຄ່ອຍເຂົ້າແຖວໄຕ່ເຕົ້າຂຶ້ນມາກຳອຳນາດ. ສະນັ້ນແລ້ວ ຫຼັງຈາກພວກອະນຸລັກສັງຄົມຕາຍໄປເບິດແລ້ວ, ສຸພານຸວົງກໍຕາຍ, ຜູ້ນຳທີ່ແຂ້ງເລຂາສຸພານຸວົງ ຫຼາຍພັນຄົນກໍຕາຍໄປເບິດແລ້ວ. ເມື່ອພວກນັ້ນຕາຍເບິດແລ້ວ, ຄົນລາວແທ້ໆນັ້ນລະຕາຍເບິດແລ້ວ, ກໍແມ່ນລູກແກ້ວຫຼານແກ້ວຂຶ້ນມາ. ລູກແກ້ວຫຼານແກ້ວທີ່ລໍເວລາຂຶ້ນມາກຳອຳນາດ. ເຊິ່ງໃນປັດຈຸບັນນີ້ເຮົາກໍເຫັນກັນແລ້ວ, ເຮົາເຂົ້າໃຈກັນແລ້ວ. ຂ້າພະເຈົ້າໄດ້ເວົ້າໄດ້ເລີຍວ່າ ລັດຖະບານລາວເປັນລູກຫຼານ ລູກເຊື້ອຫຼານແກ້ວ, ບໍ່ແມ່ນລາວ 100%. ເພາະສະນັ້ນແຫຼະ ເຂົາຈຶ່ງບໍ່ມີຄວາມຫ່ວງໃຍ, ບໍ່ມີຄວາມຫ່ວງໃຍກັບແຜ່ນດິນ. ໃຜໃຫ້ເງິນເຂົາ ເຂົາຈ່າຍ ເຂົາຂາຍ. ໃຜຊື້ຊັບພະຍາກອນຂອງແຜ່ນດິນ ເຂົາຂາຍ. ວ່າແຕ່ຄົນມາອອຟເຟີ ວ່າແຕ່ຄົນມາປະມູນ ແມ່ນໃຫ້ໂລດ. ແຕ່ວ່າເງິນນັ້ນບໍ່ໄດ້ເຂົ້າທະນາຄານລັດ, ບໍ່ໄດ້ເຂົ້າທະນາຄານປະເທດ. ປະຊາຊົນບໍ່ມີສ່ວນໄດ້ສ່ວນເສຍ. ປະຊາຊົນບໍ່ມີອຳນາດໃນການສອບຖາມໃນຕົ້ນເງິນຕ່າງໆ, ການເປັນການມາຂອງເງິນຄຳ. ລັດຖະບານ ສະພາຜູ້ແທນບໍ່ມີສິດຖາມ, ບໍ່ມີສິດສອບຖາມວ່າຕົ້ນເງິນມັນໄປຈາກໃສ ມາຈັ່ງໃດ ຢູ່ຈັ່ງໃດ, ບໍ່ມີໃຜກ້າຖາມ ແລະ ບໍ່ມີອຳນາດທີ່ຈະຖາມໄດ້, ເພາະອຳນາດຢູ່ນຳລູກແກ້ວຫຼານແກ້ວ, ຢູ່ນຳລັດຖະບານແກ້ວ. ລັດຖະບານແກ້ວນີ້ມີຢູ່ຮ່າໂນ້ຍ ເຮັດໂຄເດີຂອງເຂົາ, ຕໍ່ມາກໍຢູ່ວຽງຈັນ. ປະເທດລາວເປັນຫົວເມືອງຂຶ້ນຂອງແກ້ວຮ່າໂນ້ຍໄປແລ້ວ ຕັ້ງແຕ່ປີ 1975 ພຸ້ນ. ແກ້ວເຂົາຖືວ່າປະເທດລາວນີ້ເປັນປະເທດຂອງເຂົາ, ເຂົາມີອຳນາດຈະຕີນຊີ້ມືສັ່ງໄດ້, ເຂົາບໍ່ກົວກັບຄົນລາວ. ປະຊາຊົນກໍຄືປະຊາຊົນ, ປະຊາຊົນກໍເປັນຄືກັບຕົວມົດຕົວແມງ ຕົວປວກ ຫາຢູ່ຫາກິນໄປຕາມວັນໆ. ລັດຖະບານນະຄືຜູ້ມີອຳນາດ, ມີອຳນາດທຸກຢ່າງ, ຕີນຊີ້ມືຊີ້. ເຂົາຈຶ່ງສວຍໂອກາດເອົາເວລາທີ່ເຂົາມີອຳນາດນີ້ make money ເປັນໃນເວລາທຳເງິນໃຫ້ເຂົາເຈົ້າ. ລັດຖະບານ ສປປ ລາວ ເປັນເສດຖີມະຫາສານ, ລ່ຳລວຍ, ເໜືອກວ່າປະເທດເພື່ອນບ້ານ, ເໜືອກວ່າຫຼາຍໆປະເທດທີ່ຈະເລີນແລ້ວ. ລັດຖະບານລາວມີເງິນຫຼາຍຮ້ອຍລ້ານ ພັນລ້ານໂດລາ ຕິດຝາກໄວ້ທະນາຄານຕ່າງປະເທດ. ບໍ່ມີໃຜກ້າສອບສວນເຂົາເຈົ້າ. ດັ່ງນັ້ນແລ້ວ ການຕໍ່ສູ້ມັນຈຶ່ງເກີດຂຶ້ນຢູ່ໃນຕ່າງປະເທດ, ເພາະຢູ່ໃນປະເທດບໍ່ສາມາດຈະເຮັດຫຍັງໄດ້. ອຳນາດຢູ່ໃນກຳມືຂອງພວກຄອມມູນິດ ລາວແດງແກ້ວແດງ. ສະນັ້ນຈຶ່ງລາວນອກຈຶ່ງພາກັນລຸກຂຶ້ນ ຈັບມືຖືແຂນກັນແຕ່ໃດມາ, ຕັ້ງແຕ່ບ້ານແຕກ, ຕັ້ງແຕ່ວັນທີ 2 ທັນວາ 1975 ບ້ານແຕກ. ພວກເຮົາກໍສູ້ມາໂດຍບໍ່ໄດ້ຢຸດໄດ້ຢ່ອນ, ສູ້ມາບໍ່ໄດ້ເຊົາ, ຈາກລຸ້ນຕໍ່ລຸ້ນ, ຈາກລຸ້ນຕໍ່ລຸ້ນ, 50 ປີເຕັມໆ, ການຕໍ່ສູ້ຍັງບໍ່ໄດ້ຖອຍ. ຍັງມີການຕໍ່ສູ້ເພີ່ມຂຶ້ນທຸກວັນ ທຸກວັນ. ຕໍ່ສູ້ກັບໃຜ? ກໍຕໍ່ສູ້ກັບຄອມມູນິດລາວແດງ. ຕໍ່ສູ້ແບບໃດ? ຕໍ່ສູ້ທາງດ້ານການເມືອງ, ຕໍ່ສູ້ທາງດ້ານກົດໝາຍ, ຫາວິທີທາງປັ່ນປ່ວນໃຫ້ຄົນຂອງພວກຄອມມູນິດ ທີ່ຢູ່ໃນປະເທດ ແລະ ນອກປະເທດນັ້ນ ໃຫ້ຮູ້ສຶກຕົວວ່າແຜ່ນດິນລາວນີ້ ຕົ້ນຕໍຂອງມັນເປັນຂອງໃຜ? ຕົ້ນຕໍຂອງມັນແຕ່ສະໄໝບູຮານະການມາກໍເປັນຂອງຄົນລາວ, ເປັນຂອງປະຊາຊົນ, ບໍ່ແມ່ນຂອງພັກ ແລະ ລັດ, ບໍ່ແມ່ນຂອງລັດຖະບານຄົນດຽວ. ແຕ່ດຽວນີ້ແຕກຕ່າງກັນໄປ, ແຜ່ນດິນລາວທັງແຜ່ນເປັນຂອງພັກ ແລະ ລັດຄົນດຽວ, ເປັນຂອງລັດຖະບານຄົນດຽວ. ລັດຖະບານມີສິດຊີ້ຂາດໃນການຍຶດດິນດອນຕໍ່ຫຍ້າຂອງພໍ່ແມ່ພີ່ນ້ອງປະຊາຊົນ. ລັດຖະບານມີສິດຊີ້ຂາດໃນການຊື້ຂາຍແຜ່ນດິນກັບຕ່າງຊາດ. ອຳນາດບໍ່ໄດ້ຢູ່ນຳປະຊາຊົນ. ສະນັ້ນແຫຼະ ລາວນອກທີ່ວ່າມີອຳນາດໃນການທວງຖາມທາງດ້ານສິດທິ ຈຶ່ງພາກັນຕໍ່ສູ້ກັນທຸກວັນນີ້ ເພື່ອຫາທາງແກ້ໄຂເສດຖະກິດຢູ່ໃນລາວ, ຫາທາງແກ້ໄຂທາງດ້ານການເມືອງຢູ່ໃນລາວ. ລັດຖະບານຂອງ Free Lao Government ເປັນລັດຖະບານໜຶ່ງທີ່ຕັ້ງຂຶ້ນມາແບບເປີດເຜີຍໃຫ້ໂລກຮັບຮູ້ວ່າ ລັດຖະບານ Free Lao Government ນີ້ເປັນລັດຖະບານຂອງລາຊະອານາຈັກລາວ ທີ່ຢູ່ພັດຖິ່ນ, ທີ່ຢູ່ຕ່າງແດນ, ທີ່ຍຶດໝັ້ນຢູ່ໃນໂຄງການສົນທິສັນຍາວຽງຈັນ ໂຄງການ 18 ຂໍ້ ໃຫ້ມີການເຈລະຈາຮື້ຟື້ນເຊັນສັນຍານີ້ຂຶ້ນມາໃໝ່ ເພື່ອຂັບໄລ່ລັດຖະບານແກ້ວອອກຈາກອຳນາດການປົກຄອງ ແລະ ໃຫ້ລັດຖະບານຝ່າຍປະສົມສອງຝ່າຍເຂົ້າລວມກັນ ຄືຊ້າຍ ແລະ ຂວາ. ລັດຖະບານຝ່າຍຊ້າຍກໍຄືຝ່າຍຂອງສຸພານຸວົງ ທີ່ຖືກໂຄ່ນລົ້ມໄປຈາກໄກສອນ ໃນປີ 1977 ໄກສອນຍຶດອຳນາດຈາກສຸພານຸວົງ ແລະ ລົບລ້າງພວກແນວລາວຂາຍຊາດ ໃຫ້ເຂົ້າໄປລວມໃນຂະບວນການຂອງພັກປະຊາຊົນປະຕິວັດລາວ ຊຶ່ງມີຜູ້ນຳຄືໄກສອນ ພົມວິຫານ. ຍົກເລີກຝ່າຍແນວລາວຂາຍຊາດ, ບໍ່ໃຫ້ມີຝ່າຍແນວລາວຂາຍຊາດ ແລະ ກໍຈັບກຸມຜູ້ນຳຂອງຝ່າຍແນວລາວຂາຍຊາດໄປຄຸມຂັງໃຫ້ໝົດ ແລະ ເຫຼືອຫັ້ນກໍເອົາໄປຂ້າຖິ້ມ. ໃນປັດຈຸບັນນີ້ນີ້ ຜູ້ນຳຂອງລັດຖະບານຝ່າຍສຸພານຸວົງບໍ່ເຫຼືອພໍຄົນ. ພວກແນວລາວຂາຍຊາດນີ້ບໍ່ເຫຼືອຈັກຄົນ. ເຊື້ອສາຍລາຍລ່ອງຂອງພວກແນວລາວຂາຍຊາດ ມີເຫຼືອກໍບໍ່ເຮັດຫຍັງບໍ່ໄດ້. ຕ້ອງຢູ່ພາຍໃຕ້ການຊີ້ນຳຂອງພັກປະຊາຊົນປະຕິວັດລາວ. ນີ້ຄືເລື່ອງຈິງ ເລື່ອງຈິງທີ່ບໍ່ມີພັກການເມືອງໃດເອົາອອກມາເວົ້າ ເອົາອອກມາຊີ້ແຈງ. ໃນເມື່ອວ່າເຮົາຮຽກຮ້ອງໃຫ້ມີການຮື້ຟື້ນສົນທິສັນຍາວຽງຈັນນີ້ ມັນຕ້ອງມີສອງຝ່າຍ. ຄັນບໍ່ມີສອງຝ່າຍ ມັນກໍບໍ່ເປັນການເຈລະຈາ. ຫຼາຍຄົນບໍ່ເຂົ້າໃຈວ່າເຈລະຈາ ເຈລະຈາກັບໃຜ? ໂອ້ ບໍ່ເຈລະຈາກັບຄອມມູນິດແລ້ວ. ຄັນວ່າບໍ່ເຈລະຈາກັບຝ່າຍຄອມມູນິດແລ້ວ ເຮັດໃດຊິວ່າຮ້ອງວ່າເຈລະຈາ? ເຮົາກໍຕ້ອງເຈລະຈາກັບສັດຕູ. ສັດຕູຂອງໃຜ? ສັດຕູຂອງແຜ່ນດິນ. ແຜ່ນດິນທີ່ເປັນເຈົ້າຂອງທັງສອງຝ່າຍ, ທັງຝ່າຍເສລີ ແລະ ຝ່າຍຄອມມູນິດ ທີ່ອ້າງວ່າເປັນເຈົ້າຂອງແຜ່ນດິນໝົດທັງສອງຝ່າຍ. ສະນັ້ນແລ້ວ ຢາກໃຫ້ມັນຖືກຕ້ອງຕາມກົດໝາຍ, ທັງສອງຝ່າຍຕ້ອງມາເຈລະຈາກັນ, ໂດຍນຳເອົາສົນທິສັນຍາວຽງຈັນ 1973 ນີ້ເປັນຕົ້ນຕໍໃນການເຈລະຈາ ຈາກຝ່າຍຊ້າຍ ແລະ ຝ່າຍຂວາ. ຝ່າຍຄອມມູນິດຂອງແກ້ວແດງ ຂອງໄກສອນ ບໍ່ໄດ້ຢູ່ໃນສົນທິສັນຍາ. ບໍ່ມີ. ພັກປະຊາຊົນປະຕິວັດລາວບໍ່ໄດ້ຢູ່ໃນສົນທິສັນຍາວຽງຈັນ 1973. ພີ່ນ້ອງຄົນລາວຢູ່ໃນປະເທດ, ຝ່າຍແນວລາວຂາຍຊາດທັງໝົດ, ລາວເທິງລາວສູງ, ຕ້ອງເຂົ້າໃຈວ່າຫົວໜ້າຂອງພວກທ່ານຄືສຸພານຸວົງນັ້ນ, ທີ່ພວກທ່ານທີ່ຮັກ, ຈົງຮັກພັກດີນັ້ນ, ຖືກໄກສອນເອົາໄປຂ້າ, ຖືກໄກສອນວາງຢາ, ຖືກໄກສອນໃສ່ຢາຂ້າຕາຍທັງເປັນ. ແລະກະຜູ້ນຳຂັ້ນສູງຂອງພວກແນວລາວຂາຍຊາດ ໄກສອນຈັບເຂົ້າຄຸມຂັງເບິດ, ເຂົ້າຄຸກຂັງເບິດ, ຕາຍໃນຄຸກ, ບໍ່ໄດ້ອອກມາເຫັນຟ້າເຫັນແດດ, ພາກັນຕາຍໃນຄຸກຈົນໝົດ, ເຫຼືອຫັ້ນກະເອົາໄປຂ້າຖິ້ມແບບລັບໆ ໂດຍບໍ່ໃຫ້ໃຜເຫັນ, ບໍ່ໃຫ້ໃຜຮູ້ຈັກ. ພວກທ່ານນັ້ນທີ່ເຄີຍຕໍ່ສູ້ຮ່ວມຄຽງບ່າຄຽງໄຫຼ່ກັບສຸພານຸວົງນັ້ນ, ໃນເມື່ອກ່ອນນັ້ນ ພວກທ່ານຍັງມີລູກມີຫຼານ ມີລິນມີຫຼອນຂອງພວກທ່ານ, ພວກທ່ານຄວນຈະຮື້ຟື້ນກັນຂຶ້ນມາ, ຕ້ອງແກ້ແຄ້ນກັບໄກສອນ, ເວົ້າແຈ້ງໆ ຈັ່ງຊີ້ຊະ, ຕ້ອງແກ້ແຄ້ນກັບໄກສອນ. ພັກປະຊາຊົນປະຕິວັດລາວ ປັນພັກຄອມມູນິດໄກສອນ ເປັນພັກຄອມມູນິດຮ່າໂນ້ຍ ບໍ່ແມ່ນພັກຄອມມູນິດລາວ. ເຂົາເອົາຊື່ລາວມາປົນໃສ່ ມາແປະໃສ່ຊື່ໆວ່າພັກປະຊາຊົນປະຕິວັດແກ້ວ ແຕ່ເຂົາເອົາຕົວລາວນະມາໃສ່ເພື່ອວ່າໃຫ້ມັນຟັງດີຂຶ້ນ ເປັນພັກປະຊາຊົນປະຕິວັດລາວ. ພວກທ່ານຈະເຊື່ອຂ້າພະເຈົ້າ ຫຼືວ່າພວກທ່ານຈະເຊື່ອພວກແກ້ວລາວ? ໃນເມື່ອວ່າພວກທ່ານກໍໄດ້ຍິນວ່າຂ້າພະເຈົ້າໄດ້ບອກບົດຮຽນໄປໝົດແລ້ວ, ພວກແກ້ວລາວກໍອອກມາໂຄສະນາທັບຖົມ, ທອງລຸນ ທອງສິງກໍອອກມາໂຄສະນາທັບຖົມ ວ່າລັດຖະບານລາຊະອານາຈັກລາວເປັນລັດຖະບານທີ່ບໍ່ຖືກຕ້ອງ. ມັນບໍ່ຖືກຕ້ອງຢູ່ໝ່ອງໃດ? ຄັນວ່າມັນບໍ່ຖືກຕ້ອງ ເປັນຫຍັງບໍ່ມາເຈລະຈາກັນຢູ່ເຈນີວາ? ເປັນຫຍັງບໍ່ຂຶ້ນສານໂລກ? ເປັນຫຍັງຈຶ່ງເວົ້າລອຍໆຢູ່ໃນໄມໂຄຣໂຟນນັ້ນ? ເປັນຫຍັງຈຶ່ງເວົ້າລອຍໆຢູ່ໃນໂຊຊຽວມີເດຍນັ້ນ? ສານໂລກເຂົາມີບ່ອນໃຫ້ຕິດຕັດ ເຂົາມີສານໂລກໃຫ້ເຈລະຈາກັນ. ແລະ ເປັນຫຍັງລະ ພັກ ແລະ ລັດ ສປປ ລາວ ຈຶ່ງບໍ່ຂຶ້ນສານໂລກ? ເຮົາຮຽກຮ້ອງມານີ້ ຕັ້ງແຕ່ຕັ້ງສາມເຫຼົ່າທັບທະຫານກ້າຂຶ້ນມາ ກາຍມາເປັນລັດຖະບານ Free Lao Government ກໍຍັງຮຽກຮ້ອງໃຫ້ມີການເຈລະຈາຢູ່ເຈນີວາ ຄືສານໂລກເຈນີວາ. ແຕ່ລັດຖະບານລາວບໍ່ເຄີຍຮັບປາກ ແລະ ກໍບໍ່ກ້າຈະໄປຂຶ້ນສານເຈນີວາ. ພີ່ນ້ອງຕ້ອງເຂົ້າໃຈ, ພີ່ນ້ອງຄົນລາວກໍຕ້ອງໃຫ້ເຂົ້າໃຈ, ໃຫ້ວິໄຈຄັກໆວ່າ ພວກສະຫາຍໄປສະໜັບສະໜູນພັກ ແລະ ລັດນັ້ນ ພວກສະຫາຍສະໜັບສະໜູນຄົນຜິດ. ເຮົາບໍ່ໄດ້ໃສ່ຮ້າຍປ້າຍສີ. ຖ້າຫາກວ່າພັກ ແລະ ລັດນີ້ເປັນຄົນບໍລິສຸດຈິງ, ເປັນຄົນລາວຈິງ, ມີຄວາມຕັ້ງໃຈຢາກຈະພັດທະນາປະເທດຊາດບ້ານເມືອງຈິງ, ຢາກຈະຊ່ວຍເຫຼືອປະຊາຊົນຄົນລາວທັງປະເທດຈິງ, ກໍຕ້ອງຂຶ້ນສານເຈລະຈາກັບຝ່າຍລັດຖະບານຝ່າຍຂົວຢູ່ເຈນີວາ. ອັນນີ້ບອກ ຫຼີກລ່ຽງຢູ່ຕະຫຼອດ, ຫຼົບຄະດີຢູ່ຕະຫຼອດ, ບໍ່ຍອມຂຶ້ນສານເຈນີວາ. ມີແຕ່ຂຽນຂໍ້ລາຍງານປອມເຂົ້າໄປໃຫ້ເຈນີວາ, ເຊິ່ງບໍ່ມີກົດເກນ ຫຼືວ່າບໍ່ມີຂອງຄ້ຳປະກັນແນວໃດເລີຍ. ນີ້ຄືການຫຼອກລວງຂອງພັກ ແລະ ລັດ, ການຫຼອກລວງຂອງພວກພັກປະຊາຊົນປະຕິວັດລາວ ຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວໃນ ແລະ ນອກປະເທດ. ຢາກໃຫ້ທຸກຄົນຫັນປ່ຽນທິດທາງ, ຫັນປ່ຽນທິດທາງ, ລວມໂຕກັນ ກັບຄືນມາຮັກຊາດຮັກແຜ່ນດິນ, ກັບຄືນມາກອບກູ້ເອກະລາດ ແລະ ປະຊາທິປະໄຕລາວເຮົາຄືນມາ. 50 ປີທີ່ວ່າລາວເຮົາເສຍເອກະລາດ, ເສຍປະຊາທິປະໄຕໃຫ້ພັກຄອມມູນິດແກ້ວແດງ. ພີ່ນ້ອງ, ຖ້າເຮົາຈະລີ້ຢູ່ນອນຢູ່ ຖ້າລໍຢູ່ໃຫ້ມັນປ່ຽນແປງເອງ, ມັນຈະບໍ່ປ່ຽນ, ບໍ່ປ່ຽນເດັດຂາດ. ແລະ ເບິ່ງໃນປັດຈຸບັນນີ້ວ່າແດງເຂົ້າມາຮຸກຮານພື້ນແຜ່ນດິນລາວນີ້ ແມ່ນໃຜພາ, ແມ່ນໃຜເປັນຜູ້ກໍ່ຕັ້ງ, ແມ່ນໃຜເປັນຜູ້ກໍ່ເຫດກໍ່ການຮ້າຍຂຶ້ນມາ? ກໍແມ່ນພັກ ແລະ ລັດ ຄ້າຢາເສບຕິດຮ່ວມເຂົາ, ໄດ້ເງິນມາແລ້ວບໍ່ຈ່າຍເຂົາ, ໄປຂົນຢາບ້າເຂົ້າມາສອງຄັນລົດ ສາມຄັນລົດ ແລ້ວກໍມາຕົວະເຂົາວ່າ ອັນນັ້ນຖືກຕຳຫຼວດສາກົນຍຶດ. ຫຼາຍກໍລະນີ ຂ້າພະເຈົ້າອະທິບາຍບໍ່ເບິດດອກພີ່ນ້ອງ. ການຫັກຫຼັງກັນ. ຢ່າລືມວ່າຖ້າພວກຄ້າຢາເສບຕິດນີ້ນະ ເຂົ້າມາຄຸມແຜ່ນດິນລາວນີ້ນະ, ຄຸມເນື້ອທີ່ແຜ່ນດິນລາວນີ້ນະ, ແບບດຽວກັບເມັກຊິໂກ, ມັນຈະເລີ່ມຈາກເມືອງໜຶ່ງຕໍ່ໄປເມືອງໜຶ່ງນະ, ເອົາບ້ານໜຶ່ງຊະກ່ອນ, ຈາກບ້ານໜຶ່ງໄປບ້ານໜຶ່ງ, ຫຼາຍບ້ານເຂົ້າໄປມັນຈະເປັນເມືອງຂຶ້ນມາ, ຫຼາຍເມືອງຂຶ້ນໄປມັນຈະເປັນແຂວງ, ຄືກັນກັບເຈົ້າເຫວີຍ ສຳປະທານພິເສດແຂວງບໍ່ແກ້ວ ວ່າກໍມີສິດສຳປະທານໄດ້. ເປັນຫຍັງຈຶ່ງມີສິດ? ເພາະລັດຖະບານລາວບໍ່ມີອຳນາດ, ບໍ່ມີອຳນາດປະຕິເສດເຂົາ. ຖ້າເຂົາຂໍແຂວງໃດແຂວງໜຶ່ງ, ລັດຖະບານລາວກໍຕ້ອງຍອມປັນໃຫ້ເຂົາ, ແຕ່ລັດຖະບານລາວຈະປອມແປງຄວາມເວົ້າວ່າສຳປະທານພິເສດ, ສຳປະທານເຂດພິເສດ. ເຊິ່ງມີທຸລະກິດລາຍໄດ້ລວມກັນກັບພວກຄ້າຢາເສບຕິດເຄິ່ງໆ ເຮັດໃຫ້ລັດຖະບານ ສປປ ລາວ ນີ້ລ່ຳລວຍຂຶ້ນໄປເລື້ອຍໆ ມັ່ງມີດີໄດ້ຂຶ້ນໄປເລື້ອຍໆ ແຕ່ປະຊາຊົນນັ້ນຈະເປັນຄົນທຸກໄປເລື້ອຍໆ ເປັນຄົນຈົນໄປເລື້ອຍໆ. ຂ້າລາຊະການ ທະຫານ ຕຳຫຼວດກໍຕ້ອງຄ້າຢາບ້າລວມກັນ. ຖ້າບໍ່ຄ້າຢາບ້າລວມກັນ ລັດຖະບານກໍຕ້ອງໄລ່ ກໍຕ້ອງຕັດບັນຫາ ບໍ່ມີໃຜປະຕິເສດໄດ້ ແລະ ລາວກໍຈະກາຍເປັນປະເທດເຖື່ອນເໝືອນກັບເມັກຊິໂກ. ເມັກຊິໂກນີ້ເກືອບເຄິ່ງປະເທດທີ່ຄ້າຢາເສບຕິດ ທີ່ລັດຖະບານເມັກຊິໂກບໍ່ສາມາດຈະຄຸ້ມຄອງໄດ້ ຕ້ອງປ່ອຍເປັນເຂດຂອງພວກຢາເສບຕິດ ຄືວ່າຄາເທວ ເຂົາຮ້ອງຄາເທວ. ໃຫ້ເຂົ້າໃຈຈັ່ງຊັ້ນ. ແລະ ເຮົາບໍ່ຢາກໃຫ້ປະເທດລາວເຮົານີ້ກາຍເປັນປະເທດທີ່ເຖື່ອນຄ້າຢາເສບຕິດ ໂດຍບໍ່ໄດ້ເຈດຕະນາ ໂດຍບໍ່ໄດ້ຕັ້ງໃຈຢາກຈະໃຫ້ມັນເປັນຢາເສບຕິດ. ແຕ່ລັດຖະບານ ສປປ ລາວ ຄືລັດຖະບານແກ້ວ ເຂົາບໍ່ມີຄວາມເປັນຫ່ວງ ເຂົາບໍ່ໄດ້ຫ່ວງໃຍກັບການສູນເສຍຊື່ສຽງຂອງປະເທດລາວ ເພາະເຂົາບໍ່ໄດ້ຫວັງວ່າຈະຢູ່ໃນປະເທດລາວຕະຫຼອດໄປ. ເຂົາມີທາງທີ່ເຂົາຈະໄປຢູ່ ເຂົາມີເມືອງ ມີບ້ານ ມີສະຖານທີ່ທີ່ເຂົາຈະໄປຢູ່. ປະເທດລາວເປັນແຫຼ່ງບ່ອນຫາເງິນໃຫ້ເຂົາເຈົ້າເທົ່ານັ້ນ ເປັນບ່ອນຫາເງິນຫາຄຳເຂົາເຈົ້າເທົ່ານັ້ນ. ເຂົາບໍ່ແມ່ນເປັນແຫຼ່ງທີ່ວ່າເຂົາຈະເກີດຕາຍຢູ່ຫັ້ນ. ພວກນີ້ຄືພວກຂາຍຊາດຂາຍແຜ່ນດິນ. ຈຶ່ງຮຽກຮ້ອງໄປເຖິງພີ່ນ້ອງຄົນລາວຢູ່ໃນປະເທດ ພ້ອມດ້ວຍທະຫານ ຂ້າລາຊະການ ຕຳຫຼວດ ທຸກພັກທຸກຝ່າຍ ສາຍເຊື້ອຂອງແນວລາວຂາຍຊາດ ຂາຍຊາດທີ່ເຄີຍຮ່ວມລົບຮ່ວມສູ້ກັບສຸພານຸວົງໃນເມື່ອກ່ອນນັ້ນ ລຸກຂຶ້ນມາ ລຸກຂຶ້ນມາທວງສັນຍາຢູ່ໃນປະເທດລາວ. ສັນຍາທີ່ໄກສອນຍຶດໄປ ສັນຍາທີ່ໄກສອນລົບລ້າງ ແຕ່ວັນທີ 21 ກຸມພາ 1973 ນັ້ນ ສັນຍາມັນຢູ່ໃນສານສູງສຸດຂອງໂລກ ຄືຢູ່ໃນເຈນີວາ. ຖ້າພວກທ່ານບໍ່ຖາມ ມັນກໍຈະເຢັນໄປ ມັນຈະບໍ່ມີວັນຟື້ນຟູຂຶ້ນມາໄດ້. ຄັນວ່າພວກເຮົາລາວນອກນີ້ຖາມນີ້ 15 ປີ ປີນີ້ລະ ລັດຖະບານລາວເຄີຍເຕືອນເຖິງບໍ່? ເຖິງເວລາລັດຖະບານລາວອອກມາໂຄສະນາຊວນເຊື່ອຢູ່ໃນໜ້າໂຊຊຽວມີເດຍ ຢູ່ໃນລາຍການທີວີຂອງລັດຖະບານ ເຄີຍເວົ້າເຖິງວ່າສົນທິສັນຍາວຽງຈັນວັນທີ 21 ກຸມພານີ້ ໃນໂຄງການ 18 ຂໍ້ນີ້ ມັນມີພັກຝ່າຍໃດແດ່ທີ່ຢູ່ລວມກັນ? ເຂົາເຄີຍເວົ້າບໍ່? ເຂົາບໍ່ເຄີຍເຕືອນເຖິງເລີຍ. ເປັນຫຍັງເຂົາບໍ່ເຕືອນ? ເພາະເຂົາຮູ້ວ່າ ເຂົາເປັນຜູ້ທຳລາຍສັນຍາ, ເຂົາເປັນຜູ້ກະບົດສັນຍາ, ມັນຜິດກົດໝາຍຂອງໂລກ, ຜິດກົດໝາຍຂອງສາກົນ. ແຕ່ໃຜຈະເອົາຜິດເຂົາໄດ້? ສາກົນບໍ? ສາກົນກໍເອົາຜິດບໍ່ໄດ້ ເພາະບໍ່ມີຜູ້ຟ້ອງຮ້ອງ. ຄົນທີ່ຈະຟ້ອງຮ້ອງກໍຕ້ອງເປັນຄົນລາວ. ຄົນລາວຊິຕິເຊັນ 100% ເປັນຜູ້ຟ້ອງຮ້ອງ, ເປັນຜູ້ນຳຄະດີຂຶ້ນສູ່ສານໂລກ, ມັນຈຶ່ງຈະໄດ້ຜົນ. ສະນັ້ນລະ ພັກລະລັດນີ້ ພວກຄອມມິວນິດແກ້ວລາວນີ້ ມັນຮູ້ຈັກຈຸດອ່ອນຈຸດແຂງ, ຈຸດອ່ອນຈຸດແຂງ. ມັນຮູ້ວ່າອຳນາດຂອງຝ່າຍລັດຖະບານຝ່າຍຂວານີ້ບໍ່ສາມາດທີ່ຈະປ້ຳມັນລົງມາໄດ້, ຊິບໍ່ສາມາດທີ່ຈະດຶງມັນຂຶ້ນສານໄດ້. ມັນຮູ້ ແລ້ວມັນກໍຫຼົບຫຼີກຢູ່ຕະຫຼອດ, ມັນບໍ່ຍອມຂຶ້ນສານ. ແມ້ແຕ່ສານ ICC ສົ່ງຈົດ ສົ່ງອັນໝາຍເກາະໄປ ມັນກໍເຄື່ອນໄປເລື້ອຍໆ, ຂໍຈົນວ່າ 5 ປີເຕັມໆ ກໍຄື 2025 ຄືປີນີ້ຄືປີສຸດທ້າຍ. ຄັນວ່າຮອດ 5 ປີ ຄະດີທີ່ຢູ່ໃນສານ ICC ກໍຄືຈຸມມາລີເປັນຕົ້ນ ແລະກໍທອງສິງເປັນຜູ້ຕໍ່ມາ. ຈຸມມາລີກໍຕາຍແລ້ວ, ທອງສິງກໍຫາຍແລ້ວ, ຫາຍສາບສູນແລ້ວ, ບໍ່ມີຊື່ໃນການເມືອງແລ້ວ. ແລ້ວໃຜຈະມາຂຶ້ນສານ? ບໍ່ມີ, ບໍ່ມີໃຜມາຂຶ້ນສານ ICC. ອັນນີ້ເປັນການທີ່ວ່າຫຼົບຫຼີກຄະດີ, ຫຼົບຫຼີກຄະດີການເມືອງ ເພື່ອກຳອຳນາດລຸ້ນຕໍ່ລຸ້ນຂອງຝ່າຍແກ້ວລາວ ຈົນກວ່າວ່າມື້ໃດມື້ໜຶ່ງເຂົາຈະຍຶດເອົາປະເທດລາວຂຶ້ນເປັນຫວຽດນາມໄດ້. ເຂົາຈະບໍ່ຢຸດ ຖ້າເຂົາບໍ່ໄດ້ລາວຂຶ້ນເປັນຫວຽດນາມ ຂຶ້ນເປັນແກ້ວ. ສະນັ້ນແລ້ວ ລາຍການຂອງທຸກລາຍການທີ່ອອກມາຮຽກຮ້ອງເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວນັ້ນ ໃຫ້ອອກມາຕຸ້ມໂຮມກັນ ຮຽກຮ້ອງເອົາອະທິປະໄຕ ຮຽກຮ້ອງເອົາເອກະລາດຂອງຊາດລາວເຮົາຄືນມານັ້ນ ແຕ່ມັນເປັນການດີ ແຕ່ impact ມັນຄືການກົດດັນນັ້ນ ມັນຈະບໍ່ພຽງພໍ ມັນຈະບໍ່ແຮງພໍເທົ່າກວ່າຄົນລາວຢູ່ໃນປະເທດເປັນຜູ້ອອກມາຮຽກຮ້ອງ. ເພາະຄົນລາວຢູ່ໃນປະເທດເປັນຄົນລາວທີ່ຖືກກົດໝາຍ ຖືກກົດໝາຍສາກົນເຂົາກໍໃຫ້ ເຂົາກໍນັບຖືກົດໝາຍ. ຖ້າຄົນລາວຢູ່ໃນປະເທດເປັນຜູ້ຕົ້ນ ເປັນຜູ້ຍື່ນຕົວຂຶ້ນມາໃນການຮຽກຮ້ອງເຖິງອົງການສະຫະປະຊາຊາດ, ອົງການສາກົນ ໃຫ້ເຂົ້າໄປແກ້ໄຂບັນຫາຢູ່ໃນລາວ. ຈະແກ້ໄຂວິທີໃດກໍຍາກ ຖ້າບໍ່ແກ້ໄຂເລື່ອງສັນຍາ. ເພາະພວກຄອມມູນິດແກ້ວແດງ ລາວແດງນີ້ ມັນມີຫົນທາງ ມັນມີເລ່ຫຼ່ຽມໃນການຫຼົບຫຼີກຄະດີທຸກໆຄະດີ ໃນການປີ້ນຄະດີວ່າຊັ້ນຊະ ໃນການປີ້ນຄະດີ. ຖ້າຫາກວ່າເອົາສົນທິສັນຍາວຽງຈັນຂຶ້ນມາ ເຂົາຮ້ອງວ່າ Treaty ວຽງຈັນ Treaty ນີ້ ຖ້າເອົາວຽງຈັນ Treaty ນີ້ຂຶ້ນມາ ຕໍ່ລອງກັບພັກ ແລະ ລັດ ຕໍ່ລອງກັບຮ່າໂນ້ຍ ເຂົາບໍ່ມີທາງແກ້ ເຂົາບໍ່ມີທາງປີ້ນ ພີ່ນ້ອງ ເຂົາບໍ່ມີທາງປີ້ນ ເພາະພັກປະຊາຊົນປະຕິວັດລາວນີ້ເປັນພັກຂອງຮ່າໂນ້ຍ ເປັນພັກຂອງແກ້ວຮ່າໂນ້ຍເປັນຜູ້ຕັ້ງຂຶ້ນ ຊຶ່ງມອບໝາຍໃຫ້ໄກສອນນີ້ເປັນຜູ້ນຳ ເຊິ່ງພາຍໃນລາວຂາຍຊາດ ຕັ້ງຂຶ້ນມາຈາກເຈົ້າ ອັນນ່າ ເພັດຊະລາດ ເຈົ້າເພັດຊະລາດເປັນຜູ້ຕັ້ງພັກແນວລາວຂາຍຊາດນີ້ຂຶ້ນມາ ໃນນາມຕໍ່ສູ້ກັບຝຣັ່ງເສດ ເພື່ອປົດແອກໃຫ້ລາວຫຼຸດພົ້ນຈາກການເປັນຫົວເມືອງຂຶ້ນ ການ ອັນນ່າ ຄ້າ ອັນນ່າ ລ່າຫົວເມືອງຂຶ້ນຂອງຝຣັ່ງເສດໃນຕອນນັ້ນ. ແນ່ນອນ ຂ້າພະເຈົ້າເຂົ້າໃຈຈຸດປະສົງຂອງບັນພະບຸລຸດຂອງພວກເຮົາ ວ່າເພິ່ນກະຫວັງດີ ເພິ່ນຈຶ່ງຕັ້ງຂະບວນການນີ້ຂຶ້ນມາຕໍ່ສູ້ກັບຝຣັ່ງເສດ ເພື່ອຕ້ອງການເອກະລາດ ຢາກໄດ້ລາວເປັນລາວ ຢາກໃຫ້ລາວມີເອກະລາດ ຢາກໃຫ້ລາວມີປະເທດ ບໍ່ຢາກໃຫ້ລາວນີ້ຢູ່ພາຍໃຕ້ການກົດຂີ່ຂົ່ມເຫງຂອງຝຣັ່ງເສດ ຫຼືວ່າຊາດໃດກໍດີ. ອັນນີ້ເປັນການດີ. ຂ້າພະເຈົ້າຍ້ອງຍໍ ແລະ ສົ່ງເສີມວິທີການນີ້. ແຕ່ບ່ອນມັນບໍ່ດີນັ້ນ ບ່ອນມັນຜິດພາດນັ້ນ ຄືຝ່າຍພວກແນວລາວຂາຍຊາດ ໄປຂໍຄວາມຮ່ວມມືຈາກຫວຽດນາມ ຊຶ່ງມັນບໍ່ຈຳເປັນຈະຕ້ອງໄປຮ່ວມມືກັບເຂົາ. ມັນບໍ່ຈຳເປັນຈະຕ້ອງໄປຮ່ວມມືກັບເຂົາ ເພາະຝຣັ່ງເສດໄດ້ຖອຍອອກຈາກປະເທດລາວ. ຝຣັ່ງເສດໄດ້ມອບເອກະລາດໃຫ້ລາວຢ່າງຖືກຕ້ອງຕາມກົດໝາຍສາກົນ. ໂລກຮັບຮູ້ວ່າລາວມີເອກະລາດ, ໄດ້ເອກະລາດເຕັມປ່ຽມໃນ 1954 ຊຶ່ງລາວເຮົາໄດ້ຮັບເອກະລາດແລ້ວ. ເພັດຊະລາດ ຫຼື ສຸພານຸວົງ ຫຼື ດ້ວຍຂະບວນການ ອັນນ່າ ແນວລາວຂາຍຊາດ ກໍຄວນຈະຍຸບໄດ້, ຄວນຈະເຂົ້າມາ ອັນນ່າ ຮ່ວມກັບລັດຖະບານທີ່ຖືກຕ້ອງ ຫຼືວ່າທີ່ຖືກຕັ້ງຈາກອົງການສາກົນ. ພັດບໍ່ເຂົ້າມາ, ພັດຍັງຫຼົບຫົວເຂົ້າໄປຫາຫວຽດນາມ, ຫາແກ້ວ, ຂໍກຳລັງຈາກແກ້ວ ເຂົ້າມາຕໍ່ຕ້ານກັບລັດຖະບານທີ່ຕັ້ງຂຶ້ນມາໃໝ່ຂອງຝຣັ່ງເສດ, ຫາວ່າເປັນລັດຖະບານຈອມປອມ. ເຫັນບໍ່? ອັນນີ້ເຂົາໄດ້ແນວຄິດມາຈາກໃສ? ເຂົາກໍໄດ້ແນວຄິດມາຈາກຮ່າໂນ້ຍ, ໄດ້ແນວຄິດມາຈາກໂຮຈິມິນ. ໂຮຈິມິນເປັນຜູ້ລ້າງສະໝອງເຂົາເຈົ້າ. ໂຮຈິມິນເປັນຜູ້ລ້າງສະໝອງເຂົາເຈົ້າ ພີ່ນ້ອງ. ຄົນລາວເຮົານີ້ລ້າງສະໝອງງ່າຍ, ແທ້ ຄົນລາວເຮົານີ້ປັ່ນຫົວງ່າຍ. ບໍ່ວ່າແຕ່ຜູ້ນຳ, ບໍ່ວ່າຜູ້ນ້ອຍ, ບໍ່ວ່າຜູ້ໃຫຍ່, ແມ່ນປັ່ນຫົວງ່າຍ, ມັກຈະຫຼົງເຊື່ອແຕ່ໃນທາງຜິດໆ. ແຕ່ບໍ່ເຊື່ອໃນທາງທີ່ຖືກໆ ໃນທາງທີ່ຖືກຕ້ອງ, ບໍ່ເຊື່ອໃນທາງທີ່ຖືກຕ້ອງ. ຄັນແນວທາງທີ່ຜິດໆນີ້ແມ່ນເຊື່ອໄວໂລດ. ຂ້າພະເຈົ້າເຫັນມາຢູ່ຕະຫຼອດ ວິທີການນີ້ ມັນຈຶ່ງເຮັດໃຫ້ລາວຂອງພວກເຮົານີ້ແຕກ, ປະເທດລາວແຕກ. ແຕກຍ້ອນຫຍັງ? ຍ້ອນບໍ່ມີຄົນເຂົ້າໃຈແບບຖືກໆ, ມີແຕ່ເຂົ້າໃຈແບບຜິດໆ. ຂໍອະນຸຍາດ. ສະນັ້ນແລ້ວ ໃນເມື່ອວ່າລາວເຮົາໄດ້ຮັບເອກະລາດແບບຖາວອນໃນປີ 1954 ແລ້ວກໍມີທຸງຊ້າງສາມສຽນນີ້ຂຶ້ນມາເປັນສັນຍະລັກຂອງຊາດ ພີ່ນ້ອງ, ປະເທດລາວທັງປະເທດຮັບຮູ້, ສາກົນຮັບຮູ້, ບໍ່ເໝືອນກັບທຸງຂອງຄອມມູນິດໃນປັດຈຸບັນນີ້ ທີ່ເຂົາເຈົ້າໃຊ້ກັນມາຫຼາຍຟ້າຫຼາຍປີ ບໍ່ມີໃຜຮັບຮູ້. ເຂົາກໍຫາກໍມາຮັບຮູ້ໄດ້ໃໝ່ໆ ໃນປີ 1997 ນີ້ບໍ? 97 ນີ້ແຫຼະ ເຂົາມາຮັບຮູ້ນະ. ເປັນຫຍັງຈຶ່ງມາຮັບຮູ້? ກໍເພາະອາເມລິກາ, ອາເມລິກາເປັນຜູ້ເຂົ້າໄປເຈລະຈາ ເປັນມິດເພື່ອນກັບສະຫະລັດອາເມລິກາ ໃຫ້ຫຼົງໃຫ້ລືມກັບສົງຄາມໃນເມື່ອກ່ອນ ແລະ ອາເມລິກາກໍຍອມໃຊ້ຄ່າເສຍຫາຍ, ຍອມຈ່າຍຄ່າເສຍຫາຍທີ່ເກີດຂຶ້ນໃນປະເທດລາວ. ພີ່ນ້ອງ 90 ລ້ານໂດລາ. ເຂົາບໍ່ແມ່ນວ່າເຂົາບໍ່ໄດ້ມີ ເຂົາບໍ່ແມ່ນວ່າອາເມລິກາບໍ່ມີຄວາມຮັບຜິດຊອບໃດ, ເພິ່ນມີຄວາມຮັບຜິດຊອບ. ເພິ່ນຈ່າຍເງິນ 90 ລ້ານໂດລາ ເພື່ອໃຊ້ຈ່າຍໃນການເກັບກູ້ລະເບີດ ແລະ ກໍໃຊ້ຈ່າຍຄ່າເສຍຫາຍທີ່ເກີດຂຶ້ນໃນປະເທດລາວໃນເມື່ອກ່ອນ. ຖ້າຕ້ອງການຕື່ມ ເພິ່ນກໍຈ່າຍຕື່ມ. ເພິ່ນບໍ່ໄດ້ວ່າເພິ່ນບໍ່ໄດ້ຈ່າຍ, ເພິ່ນບໍ່ໄດ້ວ່າເພິ່ນຊິບໍ່ຈ່າຍຕື່ມເດ້, ເພິ່ນຈະຈ່າຍໃຫ້ເທົ່າທີ່ຄົນລາວຈະພໍໃຈ. ແຕ່ວ່າເງິນ 90 ລ້ານນັ້ນ ທີ່ສະຫະລັດອາເມລິກາຈ່າຍໄປໃຫ້ລັດຖະບານນັ້ນ, ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດ ພ້ອມດ້ວຍຂ້າລາຊະການທະຫານ ຜູ້ແທນລາຊະດອນຕ່າງໆ ຈາກເມືອງຈາກແຂວງ ເຫັນບໍ່ເງິນ 90 ລ້ານ? ພວກທ່ານເຫັນບໍ່ເງິນ 90 ລ້ານ? ຂ້າພະເຈົ້າໝັ້ນໃຈວ່າບໍ່ມີໃຜເຫັນເງິນເກີນ 90 ລ້ານ. ແມ້ແຕ່ຊື່ 90 ລ້ານນີ້ ຫຼາຍພັກການເມືອງຢູ່ໃນປະເທດລາວນີ້ ຫຼາຍອັນນັ້ນນະ ເຈົ້າໜ້າທີ່ ຫຼາຍຕຳແໜ່ງ ບໍ່ຮູ້ຈັກຊ້ຳວ່າເງິນ 90 ລ້ານອາເມລິກາຈ່າຍໃຫ້. ບໍ່ຮູ້ ເພາະລັດຖະບານເປັນຜູ້ປົກປິດ ປົກປິດບໍ່ໃຫ້ປະຊາຊົນຮູ້. ລາຍໄດ້ ທຸກໆລາຍໄດ້ທີ່ວ່າໄດ້ມາຈາກຕ່າງປະເທດ ພາຍຈາກໂລກເສລີນີ້ ຫຼາຍຮ້ອຍລ້ານ ພັນລ້ານໂດລາ ລັດຖະບານລາວບໍ່ເຄີຍເອົາຂຶ້ນສະເໜີຕໍ່ອົງການ ຫຼືບໍ່ໄດ້ເອົາຂຶ້ນສະເໜີຕໍ່ສະພາ, ບໍ່ໃຫ້ສະພາຮູ້ຈັກ ແລະ ສະພາກໍບໍ່ມີໜ້າທີ່ຈະຮັບຮູ້ເລື່ອງນີ້ຊ້ຳ. ມີແຕ່ວ່າລັດຖະບານຂາດເງິນ, ລັດຖະບານບໍ່ມີເງິນ ຂໍຕິດໜີ້ເງິນເດືອນພໍ່ແມ່ ເງິນເດືອນຂ້າລາຊະການໄປຈາກເດືອນໜຶ່ງເປັນ 2 ເດືອນ, ຈາກ 2 ເດືອນເປັນ 3 ເດືອນ, ຈາກ 3 ເດືອນເປັນ 4 ເດືອນ, ຈາກ 4 ເດືອນເປັນ 5 ເດືອນ, ຈາກ 5 ເດືອນເປັນ 6 ເດືອນ ມາຈ່າຍໃຫ້ອີກເດືອນໜຶ່ງ. ແລ້ວພີ່ນ້ອງຄົນລາວຢູ່ໃນປະເທດລາວມັກບໍ່ແນວນີ້? ລະບອບຈັ່ງຊີ້ ພວກສະຫາຍມັກບໍ່? ມັກບໍ່ລະບອບແນວນີ້? ຄັນມັກກໍຢູ່ຕໍ່ໄປ ໂອເຄ ຢູ່ຕໍ່ໄປ. ລູກຂອງພວກສະຫາຍ, ຫຼານຂອງພວກສະຫາຍ, ເຫຼັນຂອງພວກສະຫາຍເກີດມາເອົາຫຍັງກິນ? ໃນເມື່ອລັດຖະບານຖິ້ມປະແບບນີ້ ເຂົາຊິເອົາຫຍັງມາກິນ? ພົນລະເມືອງແກ້ວຫຼັ່ງໄຫຼເຂົ້າມາໃນປະເທດລາວມາກມາຍຫຼາຍຂຶ້ນທຸກວັນທຸກວັນ. ພົນລະເມືອງເຈັກຫຼັ່ງໄຫຼເຂົ້າມາໃນປະເທດລາວມາກມາຍຫຼາຍຂຶ້ນທຸກວັນທຸກວັນ. ມາຂັບໄລ່ເນື້ອທີ່ຄົນລາວຂອງພວກເຮົາ. ລັດຖະບານບໍ່ໄດ້ເຄີຍດູແລ ແລະກໍບໍ່ເຄີຍເອົາລົງມາແກ້ໄຂ. ປ່ອຍໃຫ້ຄົນຕ່າງຊາດ, ປ່ອຍໃຫ້ເຈັກ, ປ່ອຍໃຫ້ແກ້ວນີ້ເຂົ້າມາຄຸກຄາມເຂດນ້ຳແດນດິນຂອງຄົນລາວແຕ່ລະເຂດ. ຊ້ຳບໍ່ໜຳແຕ່ງກອງຫຼອນລົງມາໃຫ້ປ້ອງກັນພວກຕ່າງດ້າວຊ້ຳ ແທນທີ່ວ່າຈະປ້ອງກັນຄົນລາວ. ພວກສະຫາຍມັກບໍ່? ຄົນລາວທັງໃນມັກບໍ່ລະບອບອັນນີ້? ຮະ? ຄັນບໍ່ມັກແລ້ວເຮັດຈັ່ງໃດ? ກໍລວມຕົວກັນ ລວມຕົວຈາກປະຊາຊົນຂຶ້ນມາໃຫ້ທະຫານຕຳຫຼວດ ເຂົ້າຮອດຂ້າລາຊະການຜູ້ແທນລາຊະດອນ ລວມຕົວກັນຟ້ອງຮ້ອງລັດຖະບານລາວຕໍ່ອົງການສາກົນ. ຢູ່ໃນປະເທດລາວມັນກໍມີສະຖານທູດ ຫຼາຍສະຖານທູດຢູ່ໃນປະເທດລາວ. ທູດອາເມລິກາກໍຢູ່ຫັ້ນ, ທູດອັງກິດກໍຢູ່ຫັ້ນ, ຫຼາຍປະເທດຢູ່ໃນຫັ້ນ. ຖ້າພວກຄົນລາວທັງປະເທດນີ້ຫາກເຫັນພ້ອມລວມກັນ ລຸກຂຶ້ນແຈ້ງເຫດການຕ່າງໆຕໍ່ອົງການສາກົນ, ມັນກໍເປັນເລື່ອງເປັນລາວຂຶ້ນມາ ແລະ ມັນກໍຈະຈົບໄວອີກ ພີ່ນ້ອງ. ອັນນີ້ປ່ອຍໃຫ້ແຕ່ລາວນອກເປັນຜູ້ຮ້ອງ ເປັນຜູ້ເວົ້າ ເປັນຜູ້ດ່າ, ລາວໃນງຽບຢູ່ ມີແຕ່ຢ້ານ ເວົ້າບໍ່ໄດ້ ຕິງບໍ່ໄດ້ ເວົ້າເຂົາຈັບໂລດ ເຫັນບໍ່ພີ່ນ້ອງ? ເຮົາເຂົ້າໃຈຢູ່ດອກ ເຮົາເຂົ້າໃຈຢູ່ວ່າເຮົາເວົ້າແລ້ວເຂົາຈັບນັ້ນ ເຮົາກໍບໍ່ໃຫ້ເຂົາຈັບຕົວະ. ແຜ່ນດິນລາວບໍ່ແມ່ນມັນແຄບໆ ມັນກວ້າງຂວາງຢູ່ ໄປຢູ່ບ່ອນໃດກໍໄດ້ ກໍບໍ່ໃຫ້ມັນຈັບຕົວະພີ່ນ້ອງ. ຄັນບໍ່ຂີ້ຂ້າຕາຂາວນະ ພວກເຮົາໃນສະໄໝກ່ອນ ແກ້ວເຂົ້າມາເຕັມເບິດປະເທດ ຫຼັງຈາກວັນທີ 2 ທັນວາ 1975 ຫຼາຍກອງພົນທະຫານແກ້ວໃນປະເທດລາວນັ້ນ ພວກເຮົາແຄ່ແຕ່ຄົນບໍ່ຮອດກອງພັນແຕ່ລະເຂດ ເຮົາກໍຍັງສູ້ຫົວປັກຫົວປຳ ແມ່ນບໍ່ພີ່ນ້ອງ? ຈົນຮອດ 9 ປີ 10 ປີ. ແຕ່ເປັນຫຍັງເຮົາບໍ່ໄດ້ໄຊຊະນະ? ເພາະເຮົາ ຜູ້ນຳເຮົາບໍ່ເຂັ້ມແຂງ, ຜູ້ນຳເຮົາບໍ່ສະຫຼຽວສະຫຼາດ, ຜູ້ນຳເຮົາບໍ່ຮູ້ການເມືອງລະດັບສາກົນ, ປ່ອຍໃຫ້ຄົນຮັກຊາດນີ້ຕໍ່ສູ້ ປາສະຈາກການຊ່ວຍເຫຼືອ, ປາສະຈາກການດູແລ. ບໍ່ແມ່ນວ່າຜູ້ນຳເຮົາຫັ້ນ ບໍ່ແມ່ນຜູ້ນຳລາວໃນເມື່ອກ່ອນນັ້ນອ່ອນແອເດ້, ບໍ່ແມ່ນ. ຜູ້ນຳລາວນະຂາດຄວາມສະຫຼຽວສະຫຼາດທາງດ້ານການເມືອງ, ການເມືອງບໍ່ແຂງ. ພີ່ນ້ອງ, ໃນເມື່ອກ່ອນລັດຖະບານລາວບໍ່ໄດ້ຮຽນການເມືອງ, ມີແຕ່ຮຽນທາງການປາບປາມສັດຕູ, ບໍ່ໄດ້ຮຽນການເມືອງ, ເລີຍຕົກການເມືອງ, ເລີຍບໍ່ຮູ້ຈັກວ່າການເມືອງໃນປະເທດແນວໃດ, ການເມືອງນອກປະເທດແນວໃດ, ບໍ່ຮູ້ເລີຍ. ຄັນຜູ້ຮູ້ພັດເກັບລັບ ປິດງຽບໄປ, ບໍ່ບອກໃຫ້ໃຜຮູ້ຈັກ. ກໍເລີຍເຮັດໄປຕາມພະລາໃຈຂອງຕົນເອງ. ວິທີນີ້ລະຖືກລະເຮັດໄປ, ວິທີນັ້ນລະຖືກລະເຮັດໄປ. ແຕ່ວິທີທາງຂອງສາກົນທີ່ວ່າເຂົາຕັ້ງຂຶ້ນມາໄວ້ຮຽບຮ້ອຍແລ້ວ ບໍ່ພາກັນເຮັດ, ບໍ່ພາກັນເຮັດ. ຍ້ອນຫຍັງ? ຍ້ອນບໍ່ຮູ້ຈັກການເມືອງ. ແມ້ແຕ່ວ່າຄົນຂອງລັດຖະບານຝ່າຍຂວາຖືກຈັບກຸມໄປທໍລະມານຢູ່ຕາມຊາຍແດນ, ແທນທີ່ວ່າຈະໄປລາຍງານພວກ IRC ບໍ່ຮູ້ຈັກວ່າ IRC ແມ່ນໃຜຊ້ຳ. ເຫັນບໍ່ພີ່ນ້ອງ? ອັນນີ້ລະຈັ່ງວ່າ ເມື່ອວ່າເຮົາມີຜູ້ນຳຄືຂ້າພະເຈົ້າໃນປັດຈຸບັນນີ້ນີ້ ບໍ່ໄດ້ຮູ້ຫຼາຍກໍຮູ້ພໍສົມຄວນ ທາງດ້ານການເມືອງນີ້ນະ ທີ່ອອກມາຮຽກຮ້ອງ ແລະ ອະທິບາຍໃຫ້ຄົນລາວທຸກໆກຸ່ມນັ້ນນະ ໃຫ້ເຂົ້າໃຈວ່າການຕໍ່ສູ້ຂອງພວກເຮົານີ້ ເຮົາຕ້ອງຕັດສິນໃຈວ່າເຮົາຈະສູ້ເອົາຫຍັງ, ເຮົາສູ້ເພື່ອໃຜ, ເຮົາຢາກໄດ້ຫຍັງ. ການທີ່ອອກມາປະນາມເຂົານີ້ ມັນໄດ້ຫຍັງ? ການທີ່ຈະຢາກລຸກຂຶ້ນຂໍຈາກອົງການສະຫະປະຊາຊາດນີ້ຄືຫຍັງ? ແລະ ມັນຈະເກີດບໍ່ ຖ້າເຮົາເຮັດໄປແລ້ວ? ມັນຈະໄດ້ຜົນບໍ່ ຖ້າເຮົາເຮັດໄປແລ້ວ? ແຕ່ໃນອົງການຂອງ Free Lao Government ນີ້ ໃນສົນທິສັນຍານີ້ ມັນຕ້ອງເກີດ ຖ້າຫາກວ່າຄົນລາວທຸກກຸ່ມນີ້ເຂົ້າມາລວມກັນ ເຂົ້າມາລວມກັນ ຟາຟັນນຳກັນເລື່ອງສົນທິສັນຍາວຽງຈັນນີ້ ນຳເຫດການໂຕນີ້ຂຶ້ນຕໍ່ອົງການສາກົນ ແລະ ກໍຍັງບໍ່ແລ້ວອີກ ມັນກໍຕ້ອງອາໄສທາງຝ່າຍຊ້າຍອີກຝ່າຍໜຶ່ງ ຄືຝ່າຍຂອງພວກໃນລາວຂາຍຊາດ ເພາະໃນລາວຂາຍຊາດນີ້ກໍເປັນໂຈດຂອງຄະດີສົນທິສັນຍານີ້ ເປັນທີ່ວ່າເປັນໂຈດ ເພາະໃນລາວຂາຍຊາດນີ້ຖືກໂຄ່ນລົ້ມ ຖືກໄກສອນ ຖືກພັກປະຊາຊົນປະຕິວັດລາວໂຄ່ນລົ້ມ ໂຄ່ນລົ້ມສົນທິສັນຍາວຽງຈັນແລ້ວ ກໍສະແດງວ່າໂຄ້ນລົ້ມທັງສອງຝ່າຍ ທັງຊ້າຍ ແລະ ທັງຂວາ. ພີ່ນ້ອງ ເຂົາໂຄ້ນລົ້ມລັດຖະບານທັງສອງຝ່າຍ ເຂົາເອົາລັດຖະບານແກ້ວ ຄົນຂອງແກ້ວຂຶ້ນມາຄຸ້ມຄອງ. ລັດຖະບານຂອງຝ່າຍຊ້າຍກໍຕ້ອງຂຶ້ນມາແຈ້ງຕໍ່ອົງການສະຫະປະຊາຊາດ ຮ່ວມກັບລັດຖະບານຝ່າຍຂວາຂຶ້ນມາແຈ້ງ. ດຽວນີ້ເຮົາຕ້ອງການໃຫ້ມີການເລືອກຕັ້ງໃໝ່ ໃຫ້ມີການຮື້ຟື້ນສົນທິສັນຍາ ມີການລວມຕົວກັນໃໝ່ ໃຫ້ມີລັດຖະບານປະສົມທັງສອງຝ່າຍເກີດຂຶ້ນມາໃໝ່ ຄືຝ່າຍຊ້າຍ ແລະ ຝ່າຍຂວາ. ບໍ່ເວົ້າເຖິງຝ່າຍຂອງພັກຄອມມູນິດ ພັກປະຊາຊົນປະຕິວັດລາວ ເພາະພວກນີ້ບໍ່ແມ່ນພັກ ບໍ່ແມ່ນຄົນລາວ ພວກນີ້ເປັນຄົນແກ້ວ ທຳງານໃຫ້ແກ້ວ ເຮັດວຽກໃຫ້ແກ້ວ. ພີ່ນ້ອງ ພີ່ນ້ອງຕ້ອງເຂົ້າໃຈ ຂ້າພະເຈົ້າອະທິບາຍມານີ້ຈົນວ່າບໍ່ມີນ້ຳລາຍທີ່ຈະລ້ຽງປາກລ້ຽງລີ້ນແລ້ວພີ່ນ້ອງ. ແຕ່ພີ່ນ້ອງບໍ່ຮູ້ວ່າພີ່ນ້ອງເອົາແນວຄິດໂຕນີ້ໄປໄວ້ໃສ ໄປຖິ້ມໄວ້ໃສນະ. ດຽວນີ້ລັດຖະບານຂອງຟີລາວກັບວໍເມັດນີ້ນະ ເຮົາຍັງມີແຜນການ ເຮົາມີນະໂຍບາຍ ນະໂຍບາຍ ພີ່ນ້ອງ ບໍ່ແມ່ນເຮົາບໍ່ໄດ້ຢູ່ ເຮົາບໍ່ໄດ້ຢູ່ຊື່ໆ ເຮົາຍັງມີນະໂຍບາຍເພີ່ມເຕີມຢູ່. ວິທີການທາງເດີນຂອງພວກເຮົາ ບໍ່ແມ່ນວ່າເຮົາຈະມຸ່ງໃສ່ໃນທິດທາງດຽວກັນເນາະ ໃນທິດທາງເກົ່າບໍ່, ເຮົາມີທິດທາງໃໝ່ທີ່ເຮົາຈະມຸ່ງໄປຕໍ່ໄປໃນຂ້າງໜ້າ. ສະນັ້ນແຫຼະ ຈຶ່ງຝາກຝັງໄປເຖິງທຸກໆພັກການເມືອງ, ພັກໃດກໍດີທີ່ວ່າຮ້ອງຕົວເອງເປັນນັກການເມືອງນັ້ນນະ ໃຫ້ຄິດຄັກໆວ່າ ການຕໍ່ສູ້ທີ່ພວກເຮົາລວມກັນສູ້ມາ 50 ປີນີ້ ມັນໄດ້ຜົນຂະໜາດໃດ ແລະ ດ້ວຍເຫດໃດ? ເປັນເຫດຜົນໃດເຮົາຈຶ່ງບໍ່ມີອິມແພັກ ເຮົາຈຶ່ງບໍ່ມີປະສິດທິພາບ ເຮັດໃຫ້ລັດຖະບານ ສປປ ລາວ ນີ້ຢ້ານກົວ ຫຼືວ່ານັບຖື ຫຼືວ່າໃຫ້ການຮ່ວມມືກັບພວກເຮົາ. ໂອເຄ ສະນັ້ນແລ້ວຈຶ່ງຢາກໃຫ້ທຸກໆຝ່າຍ ທຸກໆຝ່າຍຕ້ອງໃຫ້ການຮ່ວມມືໃນການຮຽກຮ້ອງການຮື້ຟື້ນສົນທິສັນຍາວຽງຈັນນີ້ ພີ່ນ້ອງ. ເອົາ ໃນຄ່ຳຄືນມື້ນີ້ກໍຂໍຈົບໄວ້ສ່ຳນີ້ສາກ່ອນ. ຄິດວ່າເວົ້າຫຼາຍເຕີບແລ້ວ ພີ່ນ້ອງກໍຄົງເຂົ້າໃຈຫຼາຍແຫຼະເນາະ. ຈັ່ງໃດກໍຕາມ ຝາກໄວ້ນຳເບິດທັງລາວໃນລາວນອກ ໃຫ້ຮູ້ຈັກຮັກຊາດຮັກແຜ່ນດິນ. ຄົນທີ່ປົກຄອງປະເທດໃນປັດຈຸບັນນີ້ບໍ່ແມ່ນຄົນລາວ ແລະ ມັນຈະບໍ່ດູແລປະເທດລາວ ແລະ ມັນຈະບໍ່ຮັກສາປະເທດລາວ. ມັນຈະຕ້ອງຂາຍປະເທດລາວໃຫ້ເບິດ. ຖ້າບໍ່ມີຄົນລາວລຸກຂຶ້ນມາປົກປ້ອງ ປະເທດລາວກໍຈະສິ້ນຊາດເນາະ. ຂໍຂອບອົກຂອບໃຈໃນຄ່ຳຄືນມື້ນີ້ ພົບກັນໃໝ່ໃນມື້ໜ້າ. ຂໍຂອບໃຈ.